ທີ່ຈິງແລ້ວມັນລວມຢູ່ນີ້ແລ້ວແມ່ນບໍ່ອາຈານສະຫຼອງໄຊ? ດຽວແປັບໜຶ່ງເດີ ຂ້າພະເຈົ້າກໍບໍ່ອັນນັ້ນ ຫຼັກສູດນະ ໄປໜ້າທຳອິດເນາະ ເຮົາໄປໜ້າທຳອິດ ໜ້າຫຼັກນີ້ກ່ອນເນາະ. ໃນໜ້າຫຼັກນີ້ທີ່ຈິງແລ້ວມັນຫຼັກສູດຂອງພວກເຮົາເນາະ ຫຼັກສູດຜູ້ໃຫ້ ດຽວ ຫຼັກສູດ ມັນຄືບໍ່ອັນນັ້ນຊັ້ນນະ ໂປຣໄຟ ອາຈານສະຫຼອງໄຊ ຂໍຖາມໜ້ອຍໜຶ່ງ ອາຈານ ມັນປ່ຽນເປັນຜູ້ໄດ້ຮັບຜົນປະໂຫຍດສາມປະເພດຫັ້ນນະ ມັນຢູ່ໃສກໍບໍ່ແນ່ໃຈ ເຄີຍເຫັນບໍ່? ຫຼັກສູດ ເຈົ້າ ບໍ່ແມ່ນຕົວຢູ່ລຸ່ມພີ້ຫວາ? ລຸ່ມພີ້ແມ່ນບໍ່? ແປັບໜຶ່ງເດີ ຂໍເບິ່ງເດີ ບໍ່ໄດ້ໃຊ້ດົນແລ້ວກໍໄດ້ ດຽວແປັບໜຶ່ງເນາະ ໂອເຄ ໂອເຄເນາະ ຜູ້ໄດ້ຮັບຜົນປະໂຫຍດເນາະ ດຽວນີ້ເນາະ ທີ່ຈິງແລ້ວຢູ່ລຸ່ມນີ້ມັນຈະມີສາມກຸ່ມເນາະ ທ່ານເປັນກຸ່ມໃດເນາະ ທ່ານເປັນຄູອາຈານ ທ່ານເປັນຊາວໜຸ່ມ ທ່ານເປັນພໍ່ແມ່ເນາະ ທ່ານເປັນຊາວໜຸ່ມ ທ່ານກໍກົດມາເປັນຊາວໜຸ່ມເນາະ ມັນກໍຈະມີ 2 4 6 8 9 10 11 12 13 14 15 ກໍ 15 ກັນເດ້ເນາະ. ພໍ່ແມ່ຜູ້ປົກຄອງເນາະ ບັດນີ້ພໍ່ແມ່ຜູ້ປົກຄອງກໍຍັງຄືກັນ ແຕ່ວ່າເນື້ອໃນມັນອາດຈະປ່ຽນເນາະ ປ່ຽນຢູ່ບ່ອນນັ້ນໜ້ອຍໜຶ່ງ ແລ້ວກໍຜູ້ໃຫ້ການສຶກສາ ຄ້າຍໆກັນເບິດເລີຍເນາະ ລອງເບິ່ງ 15 ນີ້ແຫຼະ ຢາກຮຽນເພີ່ມຕື່ມກໍຫົວຂໍ້ໃດກໍສາມາດຮຽນໄດ້ດ້ວຍຕົນເອງເນາະ ຫຼືວ່າໃນອະນາຄົດ AI ທາງ Google ເພິ່ນອາດຈະມີການອັບເດດຕົວໃໝ່ມາ ແລ້ວກໍບວກໃສ່ກັບບາງເທື່ອນະ ຂ້າພະເຈົ້າມີໂອກາດກໍຊິໄດ້ມາແລກປ່ຽນບັນດາເຄື່ອງມືຕ່າງໆຕື່ມອີກໃນອະນາຄົດເນາະ. ສຳຄັນແມ່ນຮຽນດ້ວຍຕົນເອງແຫຼະເນາະ. YouTube ເປັນອະໄລທີ່ຂ້າພະເຈົ້າເປັນອາຈານຂ້າພະເຈົ້າອີ່ຫຼີເນາະ ຢາກຮູ້ຫຍັງກໍໄປຖາມ YouTube ໄປຮຽນນຳ YouTube ເພີ່ມຕື່ມ ເພາະວ່າມີຫຼາຍຄົນທີ່ວ່າເປັນຜູ້ເກັ່ງໆ ເຂົາເຈົ້າສອນລົງຫັ້ນເນາະ ສາມາດໄປຮຽນຕື່ມໄດ້ເຈົ້າ ຕົວນັ້ນ. ໂອເຄ ບາດນີ້ເຮົາຊິຈົບເທົ່ານີ້ກ່ອນເນາະ. ບາດນີ້ມີແຕ່ວ່າໄປອັນນັ້ນຕື່ມ ມີຫຼາຍຄົນຖາມວ່າ ຢາກສ້າງເອກະສານທີ່ເປັນທາງການຫັ້ນເນາະ ເອກະສານທີ່ເປັນທາງການນະ ເຮົາຊິໃຊ້ຕົວໃດເນາະ? ຈິງໃຊ້ຕົວໃດກໍໄດ້ເບິດເລີຍເດ້ເນາະ ບັນດາທ່ານເນາະ. ຢ່າງເອກະສານ ຄຳຖາມກໍຄືວ່າ ທ່ານເອກະສານແບບໃດ? ເອກະສານທາງການແບບ ເຂົາຈະເອີ້ນວ່າຫຍັງ? ກ່ຽວກັບຫຍັງເອກະສານຂອງທ່ານນະ? ແລ້ວກໍຫຼັກການຂອງການເຮັດເອກະສານເນາະ ຫຼືວ່າອີ່ຫຍັງກໍຕາມແຕ່ ທີ່ຈິງແລ້ວພວກເຮົາສາມາດ ດຽວຂໍເອົາອັນນີ້ຂຶ້ນຕື່ມໜ້ອຍໜຶ່ງກ່ອນເນາະ. ທຸກຄົນເຫັນຈໍຂ້າພະເຈົ້າຢູ່ແມ່ນບໍ່? ເຫັນ ເຈົ້າ ເຫັນເນາະ. ເຫັນຢູ່ ແລ້ວຂ້າພະເຈົ້າຊິສົ່ງໃຫ້ຕື່ມກໍໄດ້ ກໍບໍ່ໄດ້ອັນຫຍັງຕົງເນາະ. ທີ່ຈິງການໃຊ້ຄຳສັ່ງຫັ້ນນະ ໃຊ້ຄຳສັ່ງທີ່ດີນີ້ ມັນຈະຕ້ອງໄດ້ມີການລະບຸເນາະ ລະບຸໃຫ້ AI ເຮັດໜ້າທີ່ເປັນຫຍັງເນາະ. ເຊັ່ນ ສົມມຸດວ່າເວລາທ່ານຢາກສັ່ງເອກະສານໜຶ່ງເນາະ ຕົວຢ່າງວ່າ ໃຫ້ AI ຂຽນໜັງສືເຊີນທາງການເນາະ. ເອົາ ເຮົາລອງມາເບິ່ງກັນເນາະ AI ເຊີນທາງການໄປຫາຜູ້ໃດຜູ້ໜຶ່ງມາຮ່ວມກອງປະຊຸມຊະເນາະ. ເຮົາຂີ້ຄ້ານຂຽນເອງຊະ ເຮົາຂີ້ຄ້ານຂຽນ ເຮົາກໍເອົາແຕ້ມຂຶ້ນມາ ດຽວ ເຮົາກໍເຂົ້າໄປໂລດແລ້ວເນາະ ເຂົ້າໄປ ພວກທ່ານເຫັນຈໍບຣາວເຊີຂ້າພະເຈົ້າບໍ່? ອຸ້ຍ ເຫັນ ເຫັນເຈົ້າ ເຫັນເນາະ ດຽວ ແມ່ນ ເຫັນ ມັນຄືເປັນພາສາໄທ ຂ້າພະເຈົ້າແປງ ມັນຄືບໍ່ເປັນພາສາລາວ. ໂອເຄ ເປັນພາສາລາວກ່ອນ. ໂອເຄ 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 ເນາະ Gemini ນີ້ Gemini ເປັນພະເອກຫຼັກສຸດເນາະ. ເຂົ້າໄປ Gemini ເນາະ ເຂົ້າໄປ Gemini ບ່ອນທີ່ກຽມພ້ອມທີ່ຈະໃຊ້ຄຳສັ່ງ ພ້ອມ. ສັ່ງຮຽນ ສັ່ງຫຼິ້ນນີ້ ບໍ່ຫຼິ້ນ ບໍ່ຫຼິ້ນ ບໍ່ຫຼິ້ນ. ມານຳໃຜ? ໂອເຄເນາະ ບາດນີ້ ເອົາ ມັນຄືເປັນພາສາໄທບາດນີ້ນະ. ເມື່ອກີ້ນີ້ໄປປ່ຽນໂໝດເປັນພາສາໄທເນາະ. ໂອເຄ ຂ້ອຍຕ້ອງອັນນັ້ນກ່ອນ ເພິ່ນວ່າ google.com ເນາະ ໄປປ່ຽນເປັນພາສາລາວກ່ອນເດີທຸກຄົນນະ ເປັນພາສາລາວ ຫຼືເປັນພາສາອັງກິດກໍໄດ້ ພາສາອັງກິດກ່ອນ ປ່ຽນຢູ່ບ່ອນນີ້ເນາະ ພາສາອັງກິດເນາະ ແລ້ວກໍເປັນ Gemini ບ່ອນທີ່ຈະໃຊ້ຄຳສັ່ງ prompt ເນາະ prompt ຖາມມັນ ເປັນອັງກິດ. ໂອເຄ ເອົາ ນີ້ແຫຼະເນາະ ທ່ານກໍສາມາດຖາມມັນໃຫ້ໄດ້ ແລ້ວກໍໃຫ້ເຈົ້າສວມບົດບາດເນາະ ໃຫ້ເຈົ້າສວມບົດບາດເປັນວິຊາການ ຂຽນຈົດໝາຍທາງການ ເປັນພາສາລາວເນາະ ເນາະ ສົ່ງເຖິງຄູອາຈານໃນທົ່ວປະເທດ ໃຫ້ມາຮ່ວມຮຽນ AI ຄລາສອາຊຽນ ສົມມຸດເນາະ ໂດຍການຮຽນການສອນເປັນແບບອອນລາຍ ຜ່ານຊູມ ໃນວັນເສົາທີ 25 ເນາະ ພຶດສະພາ ສົມມຸດເນາະ ພຶດສະພາເນາະ 2025 ຕົວຢ່າງເນາະ ເວລາຈັກໂມງກໍໃສ່ເຂົ້າໄປເນາະ ເວລາ 15 ໂມງ 15 ໂມງ 00 ສົມມຸດ ໂອ້ຍ ເນາະ ກໍໄປໂລດແລ້ວເນາະ ບັນດາທ່ານເນາະ. ອັນນີ້ໃຫ້ເຈົ້າສົມບົດບາດເປັນອັນວິຊາການເນາະ ໃຫ້ເປັນພາສາລາວເນາະ ລອງເບິ່ງເນາະ ກໍກົດໄປໂລດແລ້ວເນາະ ກົດໄປມັນກໍຊິສ້າງເປັນເອກະສານໃຫ້ອອກມາເນາະ ສ້າງເປັນເອກະສານ ມັນກໍໃສ່ສາທາລະນະລັດປະຊາທິປະໄຕ ໂອ້ ມັນຮຽນແບບມາເລີຍນີ້ນະ ເຫັນບໍ່? ມັນຮຽນແບບອັນການຂຽນແບບຂອງລາວມາເລີຍເນາະ ສາທາລະນະລັດປະຊາທິປະໄຕປະຊາຊົນລາວມາແລ້ວເນາະ in the same way translation ໂອເຄ ແປເປັນລາວ ບັດກີ້ເນື່ອງຈາກວ່າເຮົາບໍ່ໄດ້ໃຊ້ບຣາວເຊີ ແປເປັນລາວເນາະ ພາສາລາວ ເອົາ ມັນເປັນຫຍັງອີກຕໍ່ເລີຍນະ ໂອເຄນະ ອ້າວ ມັນຄືປ່ຽນເປັນພາສາອັງກິດ ດຽວ ມັນຟອນເປັນພາສາເນາະ ຈະໄດ້ໃຊ້ບຣາວເຊີເປັນພາສານັ້ນບໍເນາະ. ໂອ້ ມັນອັນນັ້ນນີ້ເນາະ ມັນຕ້ອງໄດ້ປ່ຽນເປັນພາສາລາວ ຢູ່ໃສເນາະ ພາສາລາວມັນຄືອັນນັ້ນນະ ເມື່ອກີ້ມັນຂຶ້ນມາແລ້ວນະ ເປັນພາສາລາວເນາະ. ໄດ້ຢູ່ອາຈານ ລອງເຮັດຫົວຂໍ້ວ່າ ຈົ່ງສ້າງໃບຢັ້ງຢືນການເກີດໃຫ້ແດ່ ມັນກໍອອກມາລະອຽດລະ. ແມ່ນໆໆ ສະນັ້ນ ຕອບຄຳຖາມຜູ້ເມື່ອກີ້ນີ້ວ່າ ຢາກໃຫ້ມັນເຮັດເອກະສານເປັນທາງການເນາະ ສຳຄັນຄືທ່ານມີວິທີການເວົ້າກັບ AI ແນວໃດ ເພື່ອໃຫ້ມັນເຂົ້າໃຈສິ່ງທີ່ທ່ານຢາກໄດ້ເນາະ. ສະນັ້ນ ເວລາທ່ານໃສ່ພຣອມຄຳສັ່ງຕ່າງໆ ທ່ານຈະຕ້ອງໄດ້ກຳນົດບົດບາດໃຫ້ມັນວ່າໃຫ້ມັນເຮັດໜ້າທີ່ເປັນຫຍັງ ຈຸດປະສົງຫຼັກໆແມ່ນຢາກໃຫ້ມັນເຮັດເປັນຫຍັງເນາະ ລາຍລະອຽດຕື່ມໃສ່ ເຂົາບອກວ່າໃຫ້ກາຍເປັນພາສາລາວ ຄວາມຍາວບໍ່ເກີນຈັກໜ້າ ໃຫ້ກາຍເປັນຟໍແມັດທີ່ເປັນທາງການເນາະ ແລ້ວກະໃສ່ລາຍລະອຽດວັນເວລາສະຖານທີ່ຫຍັງຕ່າງໆເຂົ້າໄປໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ ເພື່ອໃຫ້ມັນຊ່ວຍໃນການຮ່າງບົດເອກະສານຕ່າງໆໃຫ້ເຮົາ ແລ້ວກໍອອກມາເລີຍ. ຫຼັງຈາກມັນອອກມາຮຽບຮ້ອຍແລ້ວ ກໍບໍ່ແມ່ນຊິເຊື່ອມັນ 100% ກໍຕ້ອງໄດ້ມາກວດຄືນ ມາແກ້ຄືນ ມາຈັດລຽງໜ້າຄືນຫຍັງຕ່າງໆໄດ້ເນາະ. ສຳລັບບັນດາທ່ານທີ່ຢາກໃຫ້ມັນເຮັດເປັນ PowerPoint ເນາະ ທ່ານກໍປ່ຽນແຕ່ໂໝດຕົວນີ້ໃຫ້ກາຍເປັນໂໝດ Canva ເນາະ ກໍຈະມັນໃຫ້ກາຍເປັນ Canva ແລ້ວຈາກນັ້ນທ່ານກໍຂຽນຂໍ້ມູນໃສ່ ແລ້ວກໍຈາກນັ້ນກໍໃຫ້ມັນໃສ່ເນາະ ສ້າງ PowerPoint ເນາະ ສ້າງ PowerPoint ເນາະ. ທີ່ຈິງ PowerPoint ມັນແມ່ນຂອງ Microsoft ເນາະ ຂອງ Google ທີ່ຈິງວ່າຄົນຈະວ່າສ້າງ Google Slide ເນາະ ແຕ່ວ່າມັນກໍບໍ່ເປັນຫຍັງ ກໍໄດ້ຢູ່ເນາະ. ຄວາມຍາວສາມໜ້າ ສົມມຸດເນາະ ຍາວສາມໜ້າ ກ່ຽວກັບການນຳໃຊ້ເວັບໄຊ aiclassasean.org ນະ ສົມມຸດເນາະ aiclassasean.org ເນາະ. ເອົາ ລອງເບິ່ງເນາະ ຄັນເຮົາສາມາດກະຕື່ມໃສ່ໄດ້ເນາະ ອັນໃຫ້ສ້າງ PowerPoint ຄວາມຍາວສາມໜ້າ ກ່ຽວກັບການນຳໃຊ້ເວັບໄຊ AI Class ASEAN ເນາະ ພ້ອມບອກວິທີການລົງທະບຽນ ວິທີການລົງທະບຽນ ແລະ ການນຳໃຊ້ແບບລະອຽດ ເພື່ອໃຫ້ໄດ້ໃບຢັ້ງຢືນ ໃບຢັ້ງຢືນ ຢັ້ງຢືນຈາກ ເພື່ອໃຫ້ໄດ້ໃບຢັ້ງຢືນເນາະ ສົມມຸດເນາະ ກົດໄປເນາະ ກົດໄປໂລດແລ້ວ ກົດ Enter ໄປເນາະ ມັນກໍຊິພະຍາຍາມໄປວິເຄາະຫຍັງຕ່າງໆມາລຽບຮ້ອຍ ແລ້ວຈາກນັ້ນເຮົາກໍຈຶ່ງຄ່ອຍສ້າງໄປເປັນອັນ PowerPoint ໃຫ້ເຮົາກໍໄດ້ນະ. ເບິ່ງກ່ອນວ່າມັນເປັນແນວໃດ ບໍ່ໄດ້ໃຊ້ດົນລະເນາະ. ອາຈານ ການໃຊ້ເອກະສານທາງການນີ້ ອະນຸຍາດອັນນອກບົດ ອັນກ່ຽວກັບເຮົາຮຽນເນາະ ເຮົາຊິສ້າງຢູ່ Gemini ກັບອັນ ChatGPT ນີ້ ໃຊ້ຕົວໃດດີກວ່າ ທີ່ວ່າມັນສາມາດເກັ່ງອັນດ້ານເອກະສານ ພາສາລາວດ້ານໃດກໍໄດ້ຢູ່ ແຕ່ວ່າເຮົາຄວນຈະໃຊ້ທາງດ້ານໃດກ່ອນ? ສ່ວນຫຼາຍຈະເປັນ Gemini ເນາະ. ໃກ້ກັນເຈົ້າ ໃກ້ກັນເລີຍ ແຕ່ວ່າຄັນຢາກໄດ້ອັນພາສາລາວລະແມ່ນໃຊ້ Gemini ເພາະວ່າ ChatGPT ມັນພາສາລາວມັນຍັງບໍ່ເກັ່ງເລີຍເນາະ. ໃຊ້ Gemini ຫຼືວ່າໃຊ້ Claude AI ກໍໄດ້ເນາະ. ເນຍ ການນຳໃຊ້ເວັບໄຊ aiclassasean.org ນີ້ອອກມາລະນີ້ເນາະ ກໍໄດ້ອອກມາເປັນອັນຈໍມາແລ້ວເນາະ. ທ່ານກໍກົດເຂົ້າໄປ ກົດເຂົ້າໄປ ໃສ່ຮູບໃສ່ຫຍັງເຂົ້າໄປຕື່ມ. ເມື່ອກີ້ເຮົາບໍ່ໄດ້ບອກຄຳສັ່ງນະ ບອກວ່າໃຫ້ໃສ່ຮູບໃສ່ຫຍັງຕ່າງໆເນາະ. ແລ້ວມັນກໍບອກວ່າເລືອກຫຼັກສູດທີ່ຕ້ອງການຮຽນເນາະ ເຮັດບົດທົດສອບ ດາວໂຫຼດໃບຢັ້ງຢືນຫຍັງຕ່າງໆ ກະຖືກແດ່ບໍ່ຖືກແດ່ ຍັງບໍ່ທັນຄົບຖ້ວນສົມບູນເນາະ. ໃຫ້ໄດ້ 80 ເນາະ ປົກກະຕິແມ່ນ 80% ຂຶ້ນໄປເນາະ ແຕ່ວ່າໜ້ອຍກວ່າໜ້ອຍໜຶ່ງກໍຍັງໄດ້. ມັນກໍອອກມາເປັນຊີ້ນະ ເຮົາຢາກໄດ້ເຮົາກໍດາວໂຫຼດໄປໃຊ້ເນາະ ແລ້ວກໍແປງງ່າຍ. ສະນັ້ນສະຫຼຸບຄືອັນໃນ Gemini ເນາະ ມັນໃນ Google ເນາະ ມັນໄດ້ສ້າງລະບົບນິເວດທາງດ້ານ AI ທີ່ເອື້ອອຳນວຍໃຫ້ກັບພວກເຮົາໃນການເຮັດຫຼາຍສິ່ງຫຼາຍຢ່າງເນາະ ບໍ່ວ່າຈະເປັນປັດຈຸບັນນີ້ເນາະ ຜູ້ໃດທີ່ວ່າມັກແຕ່ງເພງ ມັກສ້າງເພງລາວເນາະ ໂດຍນຳໃຊ້ AI ເນາະ Gemini AI ຮ້ອງເພງເນາະ ສ້າງເປັນມິວສິກເນາະ. ສະບາຍດີອາຈານ. ອອກຄັກຫຼາຍເລີຍເນາະ ຢາກໃຫ້ທຸກຄົນລອງໄປນຳໃຊ້ ເປັນ ສະບາຍດີອາຈານ. ແປັບດຽວເຈົ້າ ຂ້າພະເຈົ້າຍັງເວົ້າບໍ່ແລ້ວເນາະ ຢາກໃຫ້ທຸກທ່ານລອງໄປນຳໃຊ້ລອງເບິ່ງເນາະ ສ້າງເພງກະໄດ້ ສ້າງແອນິເມກະໄດ້ ສ້າງເປັນ Google Flow ສ້າງເປັນວິດີໂອກະໄດ້ເນາະ ຫຼືວ່າຢາກໃຫ້ມັນເຮັດເປັນໂລໂກ້ໃຫ້ກະໄດ້ ຢາກໃຫ້ມັນເຮັດເປັນ PowerPoint ກະໄດ້ ຢາກໃຫ້ມັນສ້າງເປັນວິດີໂອ Presentation ກະໄດ້ ຫຼາຍອັນໄດ້ເບິດເລີຍ ລອງໄປເຮັດລອງເບິ່ງ ເຈົ້າ ເຊີນເລີຍເຈົ້າ ບັດນີ້. ສະບາຍດີອາຈານ ໄດ້ຍິນຢູ່ບໍ່? ໄດ້ຍິນເຈົ້າ ເຊີນເລີຍ. ເຈົ້າ ເຈົ້າ ນ້ອງຂໍຖາມແດ່ ການໃຊ້ ChatGPT Gemini ຫຼືວ່າ Claude AI ກັບບຸນບາລະມີທີ່ເຂົາເຫັນໂຄສະນາ ມັນຕ່າງກັນແນວໃດ? ມັນຕົວໃດດີກວ່າ? ດຽວ ແລະ ບຸນບາລະມີທີ່ເຂົາເຈົ້າໂຄສະນາແມ່ນຫຍັງ? ບຸນບາລະມີ ບຸນບາລະມີເຂົາເຈົ້າໂຄສະນາແຕ່ໄດ້ລົງທະບຽນເສຍເງິນເນາະ ຕົວນັ້ນເນາະ. ໂອ້ ຢ່າຊິໄປອັນນັ້ນເນາະ ເອົາໂຕນີ້ແຫຼະ ໃຊ້ຟຣີກັນ ຍັງໃຊ້ກັນບໍ່ຫວັດບໍ່ໄຫວແລ້ວເນາະ. ໃຊ້ໂຕໃດກໍໄດ້ເນາະ ຂ້າພະເຈົ້າບອກແລ້ວວ່າ AI ມັນມີມາໃຫ້ທົດລອງເນາະ ສະນັ້ນມີໃຫ້ລອງລະແມ່ນດີທີ່ສຸດເນາະ ລອງໄປເລີຍເນາະ ໂຕໃດມັນໃຊ້ບໍ່ດີກໍປະມັນໄປໃຊ້ໂຕອື່ນ ແຕ່ວ່າໃນແຕ່ລະແພລດຟອມ ໃນແຕ່ລະອັນ ມັນກໍຈະມີຈຸດດີຂອງມັນເນາະ ຢ່າງຂ້າພະເຈົ້ານີ້ນຳໃຊ້ ChatGPT ໃນການອັນຫາຂໍ້ມູນເຊີງເລິກນີ້ ຂ້າພະເຈົ້າໃຊ້ ChatGPT ຮູ້ສຶກວ່າມັນລະອຽດດີເນາະ ແຕ່ວ່າເວລາເອົາມາເຂົ້າກັບອັນເຄືອຂ່າຍອື່ນໆເນາະ ໂດຍສະເພາະພາສາລາວແດ່ ຫຼືວ່າການເຮັດຄອນເທັນຫຍັງຕ່າງໆ ຂ້າພະເຈົ້າມັກໃຊ້ Gemini ຖ້າຂຽນຂ່າວຂຽນຫຍັງ ຂ້າພະເຈົ້າຈະໃຊ້ Claude AI ຊ່ວຍ. ສະນັ້ນ ບໍ່ໃຫ້ຄິດວ່າອັນດຽວມັນຊ່ວຍເຮົາໄດ້ເບິດທຸກຢ່າງເນາະ ໃຊ້ໄປເບິດໂລດເນາະ ທັງ DeepSeek ກໍໃຊ້ Gemini ອີ່ຫຍັງຕ່າງໆ ເອົາໄປເບິດເລີຍ ແລ້ວເລືອກເອົາໂຕທີ່ດີທີ່ສຸດ ຫຼືວ່າອັນໃດທີ່ວ່າມັນເຮັດໄດ້ດີທີ່ສຸດມາປະກອບເຂົ້າກັນ. ເຈົ້າ ເຈົ້າ ເຈົ້າ. ສະບາຍດີອາຈານ ນ້ອງມີຄຳຖາມນະ. ເຈົ້າ ເຊີນເລີຍ. ກໍຄືກໍລະນີເລື່ອງຄວາມ privacy ຫັ້ນນະ ໂຕແບບວ່າເວລາເຮົາມີເອກະສານແບບວ່າເປັນຄວາມລັບແດ່ ຫຼືວ່າເປັນຜົນດຳເນີນງານຂອງບໍລິສັດ ເວລາເຮົາເອົາລົງໄປໃນ AI ຫຼືວ່າສົມມຸດ Gemini ເນາະ ເຮົາຢາກໃຫ້ມັນວິເຄາະ ແລ້ວພໍດີມີຄົນແບບວ່າມັນມີຄວາມສ່ຽງຫຍັງບໍ່? ຢ່າງເຊັ່ນ ມັນຈະເອົາຂໍ້ມູນເຮົາໄປເປີດເຜີຍຫຍັງບໍ່? ຫຼືວ່າອາດຈະມີບຸກຄົນອື່ນທີ່ວ່າເສີດ ບາງທີເຂົາຈະວ່າອີ່ຫຍັງແບບກຳໄລບໍລິສັດນີ້ຂອງຄູ່ແຂ່ງເນາະ ສົມມຸດຢາກເສີດຂອງຄູ່ແຂ່ງເທົ່າໃດຊີ້ ແລ້ວມັນຈະດຶງຂໍ້ມູນຂອງບໍລິສັດໄປຫາຜູ້ນັ້ນບໍ່? ມີແທ້ເຈົ້າ ມີ ມີ. Sensitive. ການທີ່ພວກເຮົາໄປສົນທະນາກັບມັນນັ້ນ ລ້ວນແລ້ວແຕ່ເປັນການໄປເທຣນ ໄປຝຶກໃຫ້ມັນເນາະ. ສະນັ້ນ ເອກະສານຕ່າງໆທີ່ທ່ານເຫັນວ່າມັນເປັນຄວາມລັບຂອງອົງກອນ ບໍ່ວ່າຈະເປັນກຳໄລ ຍອດສຸດທິ ຫຍັງຕ່າງໆເນາະ ເວລາທ່ານຢາກເອົາໄປເທຣນມັນ ຫຼືວ່າຢາກເອົາໄປສົນທະນາກັບມັນ ຫຼືຢາກໃຫ້ມັນຊ່ວຍໃນການຕອບນະ ທ່ານມີຄວາມຈຳເປັນຈະຕ້ອງໄດ້ລຶບຊື່ບໍລິສັດ ລຶບເອົາຕົວເລກຕົວຜາທີ່ຄິດວ່າມັນເປັນຄວາມລັບຂອງບໍລິສັດອອກເນາະ ແລ້ວໃສ່ຕົວເລກອັນອື່ນໆໄວ້ເນາະ ປະໄວ້ເນາະ ແລ້ວກໍຖາມມັນ ແລ້ວໃຫ້ມັນຕອບໃຫ້ເນາະ. ແຕ່ວ່າເວລາມັນຕອບໃຫ້ ມັນກໍຊິຕອບເປັນລັກສະນະແບບກວມລວມ ບໍ່ແມ່ນສະເພາະເຈາະຈົງບໍລິສັດໃດບໍລິສັດໜຶ່ງ. ອັນນັ້ນວິທີທີໜຶ່ງ. ວິທີທີສອງລະແມ່ນຢູ່ໃນບັນດາ ChatGPT ຫຼືວ່າ Gemini ມັນຈະມີປຸ່ມໃຫ້ໄປເລືອກ ເອີ້ນວ່າເປັນ personalize ເນາະ. ມັນຈະຖາມວ່າທ່ານຢາກໃຫ້ຂໍ້ມູນທີ່ທ່ານອັບໂຫຼດ ຫຼືວ່າສົນທະນາກັບ AI ນີ້ ໃຫ້ AI ສາມາດເອົາໄປໃຊ້ເປັນ reference ເພື່ອການເທຣນຕໍ່ບໍ່ ຫຼືບໍ່ຕ້ອງການ. ທ່ານກໍໄປກົດບອກວ່າບໍ່ຕ້ອງການເນາະ ແລ້ວມັນກໍຈະບໍ່ເອົາຂໍ້ມູນຂອງທ່ານໄປເຮັດໂລເລ. ແຕ່ວ່າທັງນີ້ທັງນັ້ນ ຂ້າພະເຈົ້າກໍຍັງຄິດວ່າມັນມີຄວາມຈຳເປັນຕັ້ງແຕ່ຕອນທຳອິດທີ່ວ່າພວກເຮົາຊີ້ແຫຼະເອົາເອກະສານໄປເນາະ ຕ້ອງໄດ້ພະຍາຍາມລຶບເອົາຂໍ້ມູນເອກະສານຕ່າງໆອອກ ແທນທີ່ຈະໃສ່ບໍລິສັດອັນນີ້ ປ່ຽນໄປເປັນບໍລິສັດ XYZ ແທນເບາະຊີ້ນະ ເພື່ອເປັນການປິດບັງພື້ນຖານ. ກໍລະນີອາຈານສາທິດໃຫ້ໄດ້ບໍ່ວ່າເຮົາຊິປິດຫຍັງເກາະ ສະເພາະ personal ຫຍັງນະ ເພາະບາງຄັ້ງມັນຫຼາຍເນາະ ຊິເປັນນຳລຶບ ອັນແບບເອົາຊື່ບໍລິສັດ ABC ຫຍັງນະ. ແຕ່ວ່າກໍຍັງບໍ່ໝັ້ນໃຈເດ້ເນາະ ບັນດາທ່ານ ຄັນມີຄວາມລັບແລ້ວພະຍາຍາມຢ່າຊິເອົາໄປໂຊເນາະ ເພາະວ່າເຮົາບອກວ່າມັນນັ້ນຢູ່ ແຕ່ວ່າບັດສຸດທ້າຍມາມັນເອົາໄປ ມັນກໍມີຄວາມສ່ຽງເນາະ. ChatGPT ເນາະ ຕົວຢ່າງເຮົາເລີ່ມຈາກ ChatGPT ເນາະ ChatGPT ກໍ ເອົ້າ ອັນນີ້ຄືບໍ່ແມ່ນ ChatGPT ນະ. ໂອເຄ ChatGPT ເນາະ ມັນມີຫຼາຍເດ້ເນາະ ChatGPT ຕ້ອງໄດ້ລະວັງເນາະ. ກໍມາເບິ່ງຢູ່ບ່ອນນີ້ແຫຼະ ພວກ setting ນີ້ເນາະ setting ເນາະ appearance ເນາະ ມັນຢູ່ໃສເນາະ ບໍ່ໄດ້ໃຊ້ດົນລະເນາະ. data control ເນາະ improve the model for everyone ນີ້ ທ່ານກໍປິດອັນນີ້ໄວ້ເນາະ ບໍ່ຢາກໃຫ້ມັນເອົາໄປເທຣນ ທ່ານກໍປິດອັນນີ້ໄວ້ ກໍຈົບເນາະ. Data control ໝາຍຄວາມວ່າ data ທີ່ທ່ານປ້ອນເຂົ້າ AI ທີ່ເປັນ ChatGPT ຫ້າມໃຫ້ມັນເອົາໄປເທຣນໃຫ້ກັບຄົນອື່ນຮູ້ ບໍ່ໃຫ້ມັນເອົາໄປ improve ຫຍັງຕ່າງໆ. ທ່ານປິດອັນນີ້ໄວ້ ມັນກໍຈະບໍ່ເອົາໄປໃຊ້ຕໍ່ເຈົ້າ. ໂອເຄບໍ່? ໂອເຄ ກໍລະນີ Gemini ເດ້ອາຈານ? Gemini ນີ້ນະ Gemini ມັນກໍຈະມີຢູ່ ແຕ່ວ່າດຽວນະ ມັນຈັກຢູ່ປຸ່ມໃດ ບໍ່ໄດ້ໃຊ້ມາດົນແລ້ວກໍໄດ້. ດຽວເຂົ້າໄປໃນນີ້ແຫຼະເນາະ ຫຼິ້ນກັບມັນໃນນີ້ເນາະ ຢູ່ໃນນີ້ ຂໍ້ມູນຂອງສັນເນາະ ລອງຊອກຫາ ມັນຄືເປັນພາສາໄທວະນີ້ ບໍ່ລຶ້ງພາສາໄທ. ພາສາອັງກິດ. ຢູ່ໃນນີ້ກໍໄດ້ ນີ້ໆ ຢູ່ທາງລຸ່ມນີ້ເນາະ ມັນຈະມີອັນການຊ່ວຍເຫຼືອ ສູນຊ່ວຍເຫຼືອຄວາມເປັນສ່ວນຕົວເດ້ ຄວາມເປັນສ່ວນຕົວ ກົດຄວາມເປັນສ່ວນຕົວຢູ່ນີ້ເນາະ. ແລ້ວມັນໄປໃສຕໍ່ເນາະ ບາດນີ້ເນາະ ຄວາມເປັນສ່ວນຕົວ ແລ້ວ private hub ບໍ ຫຼືວ່າ community ວະ? ເຈົ້າເຂົ້າໄປ Gemini ເຈົ້າຕອບວ່າ ຂ້ອຍຊິເຊັດຄວາມເປັນ privacy ຢູ່ໃນ Gemini ແນວໃດ ມັນຊິຕອບມາໃຫ້. ເຮົາບໍ່ຮູ້ຫາຊອກຈຸດມັນ ເຈົ້າກໍເຂົ້າໄປຫັ້ນເລີຍ ເຂົ້າໄປ Gemini ແລ້ວກໍຖາມວ່າ ຂ້ອຍຢາກເຊັດອັນເປັນ personal data protection ເວລາຖາມຕອບບໍ່ໃຫ້ເອົາໄປເທຣນຕໍ່ ຕ້ອງເຮັດແນວໃດຢູ່ໃນ Gemini ເນາະ ລອງຖາມມັນເບິ່ງເດີ. ມັນຢູ່ໃນນີ້ແຫຼະ ແຕ່ວ່າຂ້າພະເຈົ້າບໍ່ຈື່ລະ ມັນຈັກຢູ່ໃສ ມັນບໍ່ໄດ້ໃຊ້ຕະຫຼອດ ແລ້ວມັນກໍລືມເນາະ. ມັນກໍຢູ່ໃນນີ້ແຫຼະ ຄືກັນກັບ ChatGPT ກັນເລີຍ ມັນຈະມີປຸ່ມໃຫ້ເລືອກເຈົ້າ. ໂອເຄ ເຈົ້າ ເອົາ ອີກສອງຂໍ້ເຈົ້າ ອີກສອງຂໍ້ກ່ອນຊິໄປຕົວໃໝ່ ກ່ອນຊິເລີກລາມື້ນີ້ ມີບໍ່ຄຳຖາມ? ອາຈານ ອາຈານ ຂໍອະນຸຍາດຖາມບາດໜຶ່ງ. ເຈົ້າ ເຊີນເລີຍ. ຄືສົມມຸດວ່າມື້ນີ້ນີ້ເຮົາເຮັດບໍ່ສຳເລັດເນາະ ເອົາ ແຕ່ວ່າມື້ໜ້າເຮົາຢາກເຂົ້າ ເຮົາພຽງແຕ່ວ່າເຂົ້າຕາມອັນໂຕເກົ່າ ທີ່ເຂົ້າຕາມພາສເວີດຫຍັງໂຕເກົ່າ ແລ້ວມາຮຽນຮູ້ໃໝ່ກໍໄດ້ຫວາ? ຖືກຕ້ອງ ແມ່ນໆ ມັນຈະບັນທຶກໄວ້ຕະຫຼອດເນາະ. ເພາະວ່າມື້ນີ້ນ້ອງກໍພະຍາຍາມອອກເຂົ້າ ອອກເຂົ້າເນາະ ຢາກເລີ່ມຕົ້ນໃໝ່ ແຕ່ວ່າມັນຄືໄປຈ້ຳໂຕເກົ່າຢູ່ ມັນຄືບໍ່ເຫັນມີວ່າແບບເລີ່ມໃໝ່ບໍ່ຫຍັງ ມັນຄືໄປຈ້ຳໂຕອັນເຮົາເຮັດມື້ນີ້ ມັນໂລດຍາກທີ່ວ່າອັນເຮົາຈະອັນ ເພາະວ່າທ່ານຍັງບໍ່ທັນໄດ້ເລີ່ມເຮັດຫຍັງແມ່ນບໍ່? ທ່ານໄດ້ຮຽນແລ້ວຫວາລະ? ຄັນທ່ານຍັງບໍ່ໄດ້ຮຽນ ມັນກໍຍັງຄືເກົ່າຫັ້ນແຫຼະ. ຮຽນສອງສາມບົດແລ້ວ ແຕ່ວ່າສ່ວນຫຼາຍມັນຢາກຕອບຜິດຫຼາຍຫັ້ນນະ ເພາະວ່ານ້ອງເຮົາກໍໄປແກ້ໂຕອັນບຣາວເຊີໃຫ້ມັນເປັນພາສາອັນລາວ ໄປແອັດມາ ຕະກີ້ປ່ຽນພາສາອັນລາວເປັນອັງກິດແລ້ວມັນບໍ່ໄດ້ເນາະ. ໂອເຄ ປ່ຽນອັງກິດເປັນລາວ ມັນມາ ເຮົາໄປແອັດມາ. ແນະນຳໃໝ່ເນາະ ຫຼັງຈາກນີ້ໄປທ່ານກັບມາກິນເຂົ້າສວຍແລ້ວເນາະ ທ່ານກັບເຂົ້າມາຮຽນລອງໃໝ່ເນາະ ຕັ້ງໃຈຮຽນຕັ້ງແຕ່ເລີ່ມຕົ້ນ ເລີ່ມເຮັດແບບ pre-test ແບບສອບຖາມກ່ອນຮຽນ ເລີ່ມເຂົ້າໄປຮຽນເນາະ ເບິ່ງ YouTube ໜ້ອຍໜຶ່ງ ເລື່ອນສະໄລໄປ ເລື່ອນສະໄລໄປ ຮຽນໄປເທື່ອລະໜ້າ ເທື່ອລະໜ້າຈົນຈົບ. ຫຼັງຈາກນັ້ນທ່ານກໍເຮັດ post test ເນາະ ຫຼັງຈາກນັ້ນຈົບໃນບົດໜຶ່ງ ມັນອາດຈະມີຫຼາຍພາກເນາະ ພາກໜຶ່ງ ພາກສອງ ພາກສາມ ຈົບສີ່ພາກ ຈົບສາມພາກຮຽບຮ້ອຍແລ້ວ ທ່ານໄປບົດໃໝ່ ຫຼັງຈາກນັ້ນທ່ານກໍເຂົ້າມາເບິ່ງຢູ່ໂປຣໄຟຂອງທ່ານນີ້ເນາະ ວ່າມັນຂຶ້ນບໍ່ສີຟ້າ ຫຼືວ່າມັນຂຶ້ນບໍ່ສີຂຽວ ທີ່ບົ່ງບອກວ່າຄວາມຄືບໜ້າຂອງເຮົາຮອດໃສ ຮອດໃສເນາະ. ຢ່າງຕົວຢ່າງມັນໄດ້ຫຼຽນຄຳ ມັນກໍຈະຂຶ້ນແບບນີ້ມາ. ຕ້ອງໄດ້ເຮັດເນາະ ເພາະວ່າຄັນບໍ່ໄດ້ເຮັດແລ້ວຈະໃຫ້ມັນຂຶ້ນ ມັນກໍບໍ່ຂຶ້ນເດ້ ໂຕນັ້ນ. ໂອເຄ ທຸກຄັ້ງທີ່ວ່າຮຽນນີ້ ວິດີໂອຕ້ອງໄດ້ເປີດເບິ່ງນຳບໍ່ອາຈານ? ອັນມັນມີວິດີໂອຫຍັງກໍ ເຄື່ອງມືໃນການຮຽນ ຕ້ອງໄດ້ເປີດເບິ່ງນຳຫວາ? ແມ່ນເຈົ້າ ເບິ່ງເຈົ້າ ບົດຮຽນນະເຈົ້າ. ຄືອາຈານບອກໃຫ້ຮຽນ ແລ້ວເຮົາບໍ່ຮຽນ ມັນກໍບໍ່ຜ່ານລະເນາະ. ອໍ ຄືວ່າມີແຕ່ຖາມຕອບ ຖາມຕອບແລ້ວເນັກໆໄປເນາະ ບໍ່ແມ່ນເນາະ. ບໍ່ແລ້ວ ອັນນັ້ນທ່ານຮຽນດ້ວຍຕົນເອງ ທ່ານຮຽນດ້ວຍຕົນເອງ ທ່ານຕ້ອງໄດ້ຕັ້ງໃຈເນາະ ຮຽນນຳ ຟັງນຳ ເບິ່ງນຳ. ຈິນຕະນາການວ່າມັນຢູ່ໃນຫັ້ນ ມັນມີອາຈານສອນເນາະ. ໂອເຄ ຂອບໃຈຫຼາຍໆທຸກຄົນ ຫວັງວ່າ ອາຈານ ຂໍຖາມແດ່ ເຈົ້າ ເຊີນ. ໂດຍ ຄືອັນຄຳຖາມ ຄືອັນຫຼຽນຂອງອາຈານເປັນສີທອງເນາະ ແຕ່ວ່າຂອງນ້ອງເຮັດໄປແລ້ວ ໂມດູນທີ່ ບົດຮຽນທີໜຶ່ງກັບບົດຮຽນທີສອງນະ ແຕ່ຫຼຽນມັນເປັນສີຊົມພູ. ສີຊົມພູແມ່ນບໍ່? ມັນອາດຈະຂຶ້ນກັບອັນ resolution ຂອງໜ້າຈໍເຮົາບໍ່? ໂອເຄ ໂອເຄ ຄິດວ່າແບບ ໂອ້ ບໍ່ຜ່ານບໍ່? ມັນຄືຂຶ້ນຄົນລະສີ. ມັນຂຶ້ນ complete ບໍ່? Completed ບໍ່? ຂຶ້ນ complete ໂດຍ. ໂອເຄ ຄັນຂຶ້ນ completed ຖືວ່າຜ່ານລະ. ມັນເປັນສີຫຍັງກໍໄດ້ ມັນອາດຈະສະແດງຜົນຕ່າງກັນໃນຄອມຕ່າງກັນ. ໂອເຄ ຂອບໃຈອາຈານ. ເຈົ້າ ຂອບໃຈເຊັ່ນກັນ. ແລ້ວຮຽນໃຫ້ຄົບ 12 ຄົນເດີທຸກຄົນເດີ ລໍຖ້າຟັງຜົນຢູ່. ແລ້ວດຽວຂ້າພະເຈົ້າຊິ ອັນນັ້ນ ຄຳຖາມສຸດທ້າຍເຈົ້າ ຄຳຖາມສຸດທ້າຍ. ໂດຍ ຖ້າເຮົາບໍ່ຢາກຮຽນອັນໂຕອັນເບສິກຫັ້ນ ເຮົາຂ້າມໄປຮຽນໂຕ ໄດ້ເຈົ້າ ໃຊ້ AI ໃນການຂຽນໂຄດເລີຍໄດ້ບໍ່? ໄດ້ເຈົ້າ ຂ້າມໄປບົດໃດກໍໄດ້ ແຕ່ວ່າຕ້ອງຄົບ 12 ບົດເນາະ. ອັນງ່າຍໆສຸດກໍເອົາໂຕງ່າຍສຸດກ່ອນ ແລ້ວກໍໄປຫາໂຕຍາກເທື່ອລະຂັ້ນໄປກໍໄດ້. ອໍ ໂດຍ ອັນອາຈານລອງເຂົ້າອັນໂຕອັນໂມດູນໂຕອັນຂຽນໂຄດອັນ ເປັນຫຍັງຄ່ອຍເຂົ້າ? ໂດຍ ຂໍຕົວຂຽນໂຄດ. ເປັນຫຍັງຄືຢາກໃຫ້ເຂົ້າ? ເພາະວ່າຢາກເບິ່ງວ່າອັນມັນເຂົ້າຢູ່ບ່ອນໃດ ເມນູຕົວອັນໂຟກັສສະເພາະຂຽນໂຄດ. ເອົາ ນ້ອງຄືບໍ່ໄປຄົ້ນຫາຊະນະ? ນີ້ກໍມີຫຼາຍອັນຢູ່ເດ້ ເຈົ້າກໍເລື່ອນໄປເລື້ອຍໆ 4/15 ເນາະ 5/15 6/15 7/15 8/15 9/15. ຂອງນ້ອງອັນຮອດ 15. ອາຈານ ອາຈານ ຂໍໂທດຫຼາຍ ໆ ເຈົ້າ. ອັນຖາມແດ່ ອັນຖ້າເຮົາຮຽນລະ ເຮົາຂ້າມຫຼັກສູດນີ້ໄດ້ບໍ່? ໄດ້ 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 ຂ້າມໄປໂລດ ແຕ່ວ່າໃຫ້ຄົບ 12 ບົດ. ອໍ ຖ້າສະຫຼັບໄປສະຫຼັບມາກໍໄດ້ແມ່ນບໍ່ອາຈານ? ໄດ້ເລີຍ ໄດ້ເລີຍເຈົ້າ ເລືອກຫົວຂໍ້ທີ່ເຮົາມັກແລ້ວກໍຮຽນເຈົ້າ. ເຈົ້າ ດີທີ່ຮຽນຄົບທຸກບົດເນາະ. ເຈົ້າ. ອາຈານ ຂໍອະນຸຍາດຖາມເດ້ ຄືຕອນນີ້ຄືເຮົາຮຽນຈົບ 15 ບົດແລ້ວ ທີນີ້ໄປກົດອັນນ່າ ໂຕດາວໂຫຼດອັນ certificate ໄດ້ເລີຍແມ່ນບໍ່? ແມ່ນແລ້ວເຈົ້າ ຄົບ 15 ແລ້ວກໍໄດ້ 12 ກໍຍັງໄດ້. ແຕ່ວ່າມັນບອກວ່າກະລຸນາໃຫ້ສຳເລັດທຸກໂມດູນກ່ອນ ແຕ່ວ່າເຮົາໝົດຮອດບົດ 15 ເລີຍນີ້. ທ່ານໄປເບິ່ງດູວ່າ ແຕ່ວ່າມັນຍັງໂຫຼດບໍ່ໄດ້. ທ່ານໄປເບິ່ງໂປຣໄຟຂອງທ່ານນະ ແຕ່ລະອັນມັນຂຶ້ນເອີເຣີ ມັນຂຶ້ນຄອມພລີດ ມັນຂຶ້ນສີທອງບໍ່ຢູ່ນີ້? ດຽວນະ ມັນ ໂອ້ ອີເມວ ໂປຣໄຟ ຄັນບໍ່ຂຶ້ນກໍໝາຍຄວາມວ່າມັນມີບ່ອນໃດຜິດພາດນະ ທ່ານກໍຕ້ອງໄປແກ້ໄຂຕື່ມ. ມັນຈະມີຮູບອັນນ່າ ອີ່ຫຍັງກໍ ມັນຈະມີເປັນຫຼຽນ ເປັນຫຼຽນ ເປັນຫຼຽນໝົດເລີຍເດ້ ທຸກອັນເລີຍ. ທຸກອັນເນາະ ທ່ານລັອກເອົາແລ້ວລັອກອິນໃໝ່ ແລ້ວຣີເຟຣຊມັນໃໝ່ ຄັນບໍ່ໄດ້ແລ້ວທ່ານສົ່ງຂໍ້ມູນສ່ວນຕົວ ເຂົາເຈົ້າຊິສົ່ງໃຫ້ໜ່ວຍງານທີ່ກ່ຽວຂ້ອງກວດໃຫ້. ເຈົ້າ ເຈົ້າ ໂອເຄ ຂອບໃຈເດີອາຈານ. ເຈົ້າ ແຕ່ວ່າຕ້ອງລອງກ່ອນເດ້ເນາະ ບໍ່ແມ່ນອັນໃດກໍຍັງບໍ່ແລ້ວ ແລ້ວບອກວ່າບໍ່ໄດ້ ບໍ່ໄດ້ ບໍ່ໄດ້ຢູ່ ບັດເຂົ້າໄປເບິ່ງແລ້ວອາຍະຢູ່ ອັນໃດກໍຍັງບໍ່ແລ້ວ ບໍ່ໄດ້ແລ້ວນະ ກວດດ້ວຍຕົວເອງດີໆ ເຈົ້າ ເຊີນເລີຍ. ເຈົ້າ ໂອເຄ ຂອບໃຈເດີອາຈານ. ຂອບໃຈຫຼາຍໆ ໂທດຫຼາຍໆ ຄິດວ່າຫຼາຍຄົນຍັງມີຄຳຖາມຢູ່ ແຕ່ວ່າເວລາເຮົາເບິດແລ້ວເນາະ ແລ້ວກໍຂອບໃຈຫຼາຍໆທີ່ທຸກຄົນມາຮ່ວມ ຫວັງວ່ານັບຈາກນີ້ໄປຮອດວັນສຸກໜ້າເນາະ ພວກທ່ານຊິໄດ້ໃບຢັ້ງຢືນເບິດທຸກຄົນເນາະ ຜູ້ໃດໄດ້ໃບຢັ້ງຢືນ ແລ້ວກໍສະແດງຄວາມດີໃຈນຳເນາະ ແລ້ວກໍຄິດວ່າພວກເຮົາອາດຈະໄດ້ຈັດແບບນີ້ຕື່ມເນາະ ຜູ້ໃດທີ່ວ່າໄດ້ໃບຢັ້ງຢືນແລ້ວ ຊ່ວຍສອນຕໍ່ ຫຼືວ່າຊ່ວຍບອກຕໍ່ໃຫ້ຄົນໃນຄອບຄົວຂອງທ່ານໄດ້ໃຊ້ ເພື່ອເຮັດແນວໃດໃຫ້ຕົວເລກຂອງພວກເຮົາບັນລຸເປົ້າໝາຍເນາະ ຊ່ວຍກັນ ເພາະວ່າຂ້າພະເຈົ້າຜູ້ດຽວກໍຖືວ່າພະລັງກໍຊິບໍ່ຫຼາຍແດ່ ແຕ່ວ່າຖ້າທຸກຄົນຊ່ວຍກັນໄດ້ເນາະ ໂດຍສະເພາະແມ່ນຜູ້ໃດເປັນຄູອາຈານ ແລ້ວໄປບອກຕໍ່ນັກຮຽນໃຫ້ເຮັດຈັ່ງຊັ້ນຈັ່ງຊີ້ຕໍ່ເນາະ ກໍຖືວ່າຈະເປັນປະໂຫຍດສຳລັບປະເທດລາວ. ມາຮອດນີ້ການນຳສະເໜີຂອງຂ້າພະເຈົ້າເບິດແລ້ວ ແຕ່ວ່າກ່ອນພວກເຮົາຊິໄປ ພວກເຮົາຂໍຖ່າຍຮູບນຳກັນກ່ອນໜ້ອຍໜຶ່ງເນາະ ໄວ້ເຫັນໜ້າເຫັນໜວດກັນເນາະ. ດຽວເດີ ຂ້າພະເຈົ້າຂໍ stop sharing ກ່ອນເນາະ. ໂອເຄ ມາ ໂຊກ້ອງກັນກ່ອນເນາະ ມີຜູ້ໃດເປັນນັກຮຽນດີ ນັກຮຽນເດັ່ນແດ່ 10 ຄົນ ເຮົາມີທັງໝົດຄື 400 500 ເນາະ ເຫຼືອ 200 ຕອນຮອດຕອນສຸດທ້າຍກໍຖືວ່າສຸດຍອດລະ. ໂອເຄ ຈໍລວມແດ່ ອາຈານແຄປຮູບລວມແດ່ ແຕ່ວ່າບໍ່ເບິ່ງ ບໍ່ເປີດ ບໍ່ໄດ້ເປີດພາບ. ໂອເຄ ໂອເຄ ໄດ້ ໄດ້ ຊັ້ນນະ ຂ້າພະເຈົ້າຊິຂໍໄປໜ້າທຳອິດກ່ອນເນາະ ທຳອິດໄປກ່ອນ ທຳອິດແມ່ນໄປແລ້ວ ໜ້າທີສອງ ເປີດກ້ອງເດີ ຜູ້ໃດຢາກ ເປີດກ້ອງບໍ່ໄດ້ອາຈານເອີຍ ເປີດກ້ອງບໍ່ໄດ້ ບໍ່ເປັນຫຍັງເຈົ້າ ຊັ້ນນະ ບໍ່ເປັນຫຍັງ ຊັ້ນນະ ໄປເນາະ ບົດທີສອງໄປແລ້ວ ໜ້າທີສາມໄປແລ້ວ ດຽວເດີ ໜ້າທີສາມ ເອີຍ ໜ້າທີສາມເນາະ ໂທດ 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 ໂທດ. ອາຈານຂໍຄັດແດ່ ບໍ່ຊໍຮຽນບໍ່ຈົບວັນສຸກອາຈານ. ໜ້າທີສີ່ ຮຽນບໍ່ຈົບ ແຕ່ວ່າວັນສຸກທິດຕໍ່ໄປຮຽນໄດ້ບໍ່ອາຈານ? ຮຽນດ້ວຍຕົນເອງ ຮຽນຍາມໃດກໍໄດ້ເຈົ້າ ເຊີນເລີຍ. ແຕ່ວ່າຮອດວັນສຸກແລ້ວເບິດກຳນົດຮຽນ ຫຼືບໍ່ແມ່ນອາຈານ? ຢາກໃຫ້ແລ້ວວັນສຸກແຫຼະເຈົ້າ ຢາກໃຫ້ແລ້ວວັນສຸກ ເພາະວ່າເຮົາຢາກໃຫ້ ໂອເຄເນາະ ສະນັ້ນຖືວ່າຈົບແລ້ວ ຂອບໃຈຫຼາຍໆທຸກຄົນ ຂອບໃຈຫຼາຍໆ ໂຊກດີ ໄດ້ ໄດ້ ຂອບໃຈຫຼາຍ. ໄປວັນສຸກນີ້ກໍໄດ້ໃບຢັ້ງຢືນຄືກັນລະ. ໄດ້ເດີ ຜູ້ໃດເຮັດຄົບ 12 ບົດລະໄດ້ເດີ ຂອບໃຈຫຼາຍໆ.